ກະພາມາອັບເດດຈາກຕອນກ່ອນເນາະ ທີ່ວ່າໄດ້ເຮັດຄອກໄກ່ ຕອນນີ້ກະຖືວ່າໃກ້ຊິເສັດສົມບູນແລ້ວ. ດຽວພາໄປເບິ່ງຂ້າງໃນວ່າມັນເປັນແນວໃດ. ທາງໃນກະຊິເປັນປະມານນີ້ເນາະ ເພາະວ່າທາງນອກນີ້ພວກເຮົາຈະອ້ອມໂດຍຜ້າກັນແສງ ເພື່ອໃຫ້ແບບເປັນເດີ່ນນີ້ສຳລັບບ່ອນທີ່ວ່າໄກ່ເຂົາໄວ້ສຳລັບຫຼິ້ນ ເຄ່ຍຫຼິ້ນເນາະ. ແລ້ວກະເຮົາກະອ້ອມຜ້າກັນແສງໄວ້ສູງປະມານ 2 ແມັດນີ້ ຄິດວ່າມັນໜ້າຈະອອກບໍ່ໄດ້ແລ້ວເນາະ. ສ່ວນມາເບິ່ງຂ້າງໃນເນາະ ໂຮງເຮືອນກະຂະໜາດ 2 ຄູນ 4 ແມັດ ຖືວ່າຂັ້ນເລີ່ມຕົ້ນເນາະ ຍັງບໍ່ໄດ້ຄິດວ່າຊິລ້ຽງຫຼາຍປານໃດເນາະ ຍັງເປັນຂັ້ນທົດລອງຢູ່. ຖ້າວ່າມັນຫຼາຍແລ້ວຄ່ອຍເພີ່ມເຂົ້າມາເນາະ. ຕອນນີ້ເອົາສ່ຳນີ້ໄປກ່ອນເນາະ ດຽວຊິພາໄປເບິ່ງຂ້າງໃນວ່າເປັນແນວໃດ. ນີ້ເນາະ ສຳລັບຄອກນີ້ແມ່ນຄອກສຳລັບໄວ້ອະນຸບານໄກ່ນ້ອຍເນາະ. ສຳລັບໄກ່ລຸ້ນກາງເຮົາກະຈະປ່ອຍຢູ່ແຖວນີ້ ແຖວນີ້ເນາະ ແຕ່ວ່າໂຕນ້ອຍສຸດເຮົາຈະມາໃສ່ຢູ່ນີ້ເນາະ ລ້ຽງເກືອຢູ່ນີ້ຈົນວ່າມັນຊິໃຫຍ່ແລ້ວຄ່ອຍເອົາລວມກັບໝູ່ເນາະ ເພາະວ່າເປັນການເລັ່ງໃຫ້ອາຫານມັນ ໃຫ້ມັນແບບໃຫຍ່ທັນໝູ່ເນາະ. ສ່ວນເອົາຄອກຕໍ່ມານີ້ກະຊິເຮັດເປັນຄອກພໍ່ແມ່ພັນໄວ້ສຳລັບໄຂ່ ແຕ່ຕອນນີ້ຍັງບໍ່ໄດ້ເຮັດສຳລັບຮັງໄຂ່ເທື່ອເນາະ ແຕ່ຍັງບໍ່ທັນໄດ້ເສັດສົມບູນ ຖືວ່າໃກ້ຊິເສັດສົມບູນແລ້ວ. ທາງດ້ານໜ້ານີ້ພວກເຮົາກະເອົາຕາໜ່າງໃສ່ເນາະ ແລ້ວກະຕີໄມ້ກັບແນວນີ້ ເພື່ອແບບໃຫ້ມັນມີຄວາມແໜ້ນໜາເນາະ ແລ້ວກະໃສ່ຕາໜ່າງປ້ອງກັນພວກສັດຕູຕ່າງໆເນາະ ພວກນົກພວກຫຍັງບໍ່ໃຫ້ເຂົ້າໃກ້ລົບກວນກັບໄກ່ເຮົາ. ນີ້ກະແມ່ນສ່ວນຂອງຄອກແມ່ພັນນີ້ ຕໍ່ໄປເຮົາກະຊິເຮັດໃສ່ ເຮັດຄອນໃຫ້ມັນນອນຢູ່ນີ້ ເຮັດຮັງໄຂ່ໃສ່ເນາະ ແຖວນີ້ສຳລັບຄອກແມ່ພັນ. ຕອນນີ້ຍັງໃສ່ປະຕູແບບທັນສະໄໝຢູ່ເນາະ ແບບລະບົບປິດເປີດອັດຕະໂນມັດນີ້. ອັນນີ້ແມ່ນລະບົບຊົ່ວຄາວເນາະ ດຽວງົບປະມານໄດ້ກຳໄລຈາກການເຮັດທຸລະກິດແລ້ວຄ່ອຍມາເພີ່ມເຕີມໃສ່ທີຫຼັງກະໄດ້ເນາະ. ຕອນນີ້ຍັງເປັນການທົດລອງຊື່ໆເນາະ ເພາະວ່າເຮົາລ້ຽງໄກ່ພື້ນເມືອງເນາະ ໄກ່ລາດທຳມະດາ ບໍ່ໄດ້ລ້ຽງໄກ່ພັນ ແຕ່ບໍ່ຮູ້ວ່າຕະຫຼາດຊິຕ້ອງການສ່ຳໃດ ແຕ່ວ່າເຮົາລົງທຶນຫຼາຍ ດຽວເຮົາຊິຫຼຸບ ແຕ່ຕອນນີ້ຍັງທົດລອງໄປກ່ອນເນາະ. ງົບປະມານທີ່ໃຊ້ຍັງບໍ່ທັນຫຼາຍເທື່ອ ມີແຕ່ຊື້ຕາໜ່າງກັບສັງກະສີ ແລ້ວກະຊື້ຜ້າກັນແສງນີ້ເນາະ ຖືວ່າເປັນການທົດລອງ. ດຽວຕິດຕາມຕອນຕໍ່ໄປວ່າຜົນຈາກການລ້ຽງຊິເປັນແນວໃດ ຊິໄດ້ກຳໄລ ຫຼືວ່າຫຼຸບທຶນ ດຽວຕິດຕາມຕອນຕໍ່ໄປ.